ລ່າສຸດເຈົ້າໜ້າທີ່ຝັ່ງໄທໄດ້ຮູ້ໄທມລາຍສອງໜຸ່ມຊາວລາວທີ່ໄປປຸ້ນທອງຄຳ ຫຼືວ່າປຸ້ນຄຳຢູ່ທີ່ຝັ່ງໄທ ສູນຫາຍໄປກວ່າ 13 ບາດ. ຮູ້ແລ້ວວ່າໄປໃສ ມາຈາກໃສ ເຂົ້າດ່ານໃດ ລະອຽດຖີ່ຖ້ວນ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ ເຊິ່ງເປັນເລື່ອງທີ່ບໍ່ຢາກໃຫ້ເກີດຂຶ້ນ. ແຕ່ຖາມວ່າເຫດການແບບນີ້ຢູ່ທາງຝັ່ງປະເທດໄທ ປະເທດລາວເຄີຍເກີດຂຶ້ນບໍ່? ເກີດຂຶ້ນເປັນປະຈຳທ່ານຜູ້ຊົມ. ແຕ່ວ່າຄັ້ງນີ້ນີ້ນະ ເຫດເກີດຢູ່ປະເທດໄທ ແຕ່ເຊື່ອມໂຍງມາເຖິງຄົນລາວຢູ່ທີ່ຝັ່ງລາວ ເພາະວ່າມີຫຼັກຖານ ມີອີ່ຫຍັງຊີ້ຊັດ ຊັດເຈນວ່າເປັນຄົນລາວເຮົາເປັນໂຈນໄປປຸ້ນເອົາທອງຄຳຢູ່ທີ່ປະເທດໄທນັ້ນເອງ. ລ່າສຸດເຈົ້າໜ້າທີ່ຝັ່ງໄທໄລ່ໄທມລາຍວ່າທີ່ໄປທີ່ມາ ມາຈາກດ່ານໃດ ຂຶ້ນຝັ່ງໃສ ໄປເຮັດຈັ່ງໃດ ທຳທຸລະກຳອັນໃດ ຈົນວ່າເຂົາເຈົ້າຊອກຫາຫຼັກຖານມາໃຫ້ໄດ້. ຄລິບນີ້ມີຄຳຕອບທ່ານຜູ້ຊົມເອີຍ. ເມື່ອຜ່ານມາບໍ່ກີ່ເທົ່າໃດຊົ່ວໂມງນີ້ ມີເພຈເພຈໜຶ່ງ ເພຈຊຽງຂອງທີວີ ທ່ານຜູ້ຊົມ ໄດ້ອອກມາສະຫຼຸບໄທມລາຍເນາະ ກ່ຽວຂ້ອງກັບໂຈນສອງຄົນ ເຊິ່ງເຊື່ອວ່າເປັນຊາວລາວ ໃຊ້ອາວຸດໄປປຸ້ນທອງຄຳ ໄປປຸ້ນຈີ້ທອງຄຳຢູ່ຮ້ານສັບພະສິນຄ້າຊື່ດັງແຫ່ງໜຶ່ງ ທ່ານຜູ້ຊົມເອີຍເນາະ. ຜູ້ກໍ່ເຫດເດີນທາງຈາກຝັ່ງ ສປປ ລາວ ວ່າຊັ້ນເດ ໂດຍຄົນທຳອິດເດີນທາງຂ້າມແດນເຂົ້າມາຢ່າງຖືກຕ້ອງຕາມກົດໝາຍ ຜ່ານຈຸດຜ່ານແດນຖາວອນທ່າເຮືອບັກ ອຳເພີຊຽງຂອງ ແລະ ທຳທຸລະກຳຜ່ານ ຕມ ຕາມຂັ້ນຕອນຕາມປົກກະຕິ. ຜູ້ກໍ່ເຫດຄົນທຳອິດ ຫຼັງຈາກທີ່ຜ່ານ ຕມ ມາແລ້ວ ທ່ານຜູ້ຊົມ ໄດ້ໄປເຂົ້າເຊົ່າລົດຈັກ ຢູ່ຮ້ານເຊົ່າລົດຈັກຢູ່ບໍລິເວນທ່າເຮືອນັ້ນແຫຼະເນາະ. ແລ້ວຫຼັງຈາກນັ້ນຂີ່ລົດຈັກອອກຈາກເຂດບໍລິເວນທ່າເຮືອເນາະ ໄປຮັບເອົາໝູ່ຜູ້ຮ່ວມຂະບວນການອີກຄົນໜຶ່ງ ເຊິ່ງຄາດວ່າລັກລອບນັ່ງເຮືອຂ້າມຝັ່ງ ມາລໍຖ້າຢູ່ບໍລິເວນລານປາບຶກສີທອງ ພ້ອມອາວຸດ. ຫຼັງຈາກນັ້ນສອງຄົນໄດ້ຂັບລົດຈັກມຸ່ງໜ້າໄປທີ່ຫ້າງໂລຕັດຊຽງຂອງ ເພື່ອລົງມືປຸ້ນຮ້ານຄຳ ໄດ້ຊັບສິນໄປຄາດວ່າປະມານນະ 13 ລ້ານບາດ. ປາດໂທ້ 13 ລ້ານບາດ ຕົກເປັນເງິນກີບພວກເຈົ້າວ່າເທົ່າໃດແລ້ວ? ປາດຕິໂທ ປາດຕິທາຍ. ຫຼັງຈາກລົງມືກໍ່ເຫດແລ້ວ ທ່ານຜູ້ຊົມ ຫຼັງຈາກລົງມືກໍ່ເຫດນະ ທັງສອງຄົນໄດ້ຂັບລົດຈັກກັບມາທີ່ບໍລິເວນລານປາບຶກສີທອງ ແລ້ວເອົາລົດຈັກທີ່ເຊົ່າມານັ້ນໄປຖິ້ມປະໄວ້ຈຸດດັ່ງກ່າວ ກ່ອນຈະລົງເຮືອທີ່ກຽມເອົາໄວ້ເພື່ອຫຼົບໜີ. ໂອ້ໂຫ ທ່ານຜູ້ຊົມເອີຍ. ຫຼັງຈາກນັ້ນເຈົ້າໜ້າທີ່ທາງຝັ່ງໄທໄດ້ຂໍ້ມູນດັ່ງກ່າວນີ້ແລ້ວ ກໍຄາດວ່າສອງຄົນນີ້ລົງເຮືອແລ້ວ. ຄັນລົງເຮືອນີ້ກໍຄືຊິຂ້າມມາຝັ່ງລາວນີ້ແຫຼະ ທ່ານຜູ້ຊົມເອີຍ. ກໍເລີຍໄດ້ປະສານງານໄປຫາເຈົ້າໜ້າທີ່ທາງຝັ່ງ ສປປ ລາວ ຂອງພວກເຮົານີ້ເນາະ. ໃນເບື້ອງຕົ້ນນີ້ຍັງບໍ່ທັນພົບລາຍງານວ່າເຫັນທັງສອງຄົນນີ້ຂຶ້ນຝັ່ງທີ່ ສປປ ລາວ ເທື່ອ. ໂຈນທຸກມື້ນີ້ກໍສະຫຼາດເດ້ ເຂົາເຈົ້າຮູ້ວ່າທັງເຈົ້າໜ້າທີ່ທັງຝັ່ງລາວຝັ່ງໄທມີການປະສານງານຫາກັນຕະຫຼອດ. ແລ້ວບັດນີ້ຄັນບໍ່ເຫັນຂ້າມຝັ່ງມາທາງລາວ ກໍຄາດວ່າສອງຄົນນີ້ໜ້າຈະລ່ອງເນາະ ລອຍຄໍ ລ່ອງເຮືອທີ່ຕົນເອງຂີ່ໄປນັ້ນນະ ລ່ອງລົງໄປແຫຼະ ຈົນກວ່າຊິໄປເຈີປ່າດົງພົງໄພ ແລ້ວອາດຈະລັກຂຶ້ນຝັ່ງທີ່ ສປປ ລາວ ພວກເຮົາກໍເປັນໄປໄດ້. ເຫດການແບບນີ້ເປັນເຫດການທີ່ສະເທືອນຂວັນສະເທືອນໃຈຫຼາຍ. ເກີດເຫດຢູ່ທາງຝັ່ງລາວເຮົາກໍບໍ່ຈັກກີ່ຄັ້ງ ບໍ່ຈັກກີ່ຫົນ ສ່ວນໃຫຍ່ແລ້ວກໍຕາມຈັບບໍ່ໄດ້. ມາເບິ່ງດູວ່າຄັ້ງນີ້ນີ້ນະ ໂຈນຢູ່ທາງຝັ່ງລາວນີ້ຂ້າມໄປກໍ່ເຫດຢູ່ທາງຝັ່ງໄທ ແຕ່ວ່າໂຈນຄິດຜິດ ຄິດຜິດແລ້ວທຸກຄົນເອີຍ ຄິດຜິດ. ເພາະວ່າຢູ່ໃນໄທນີ້ປະມານມື້ສອງມື້ນີ້ ເຂົາເຈົ້າແກະຮອຍ ເຂົາເຈົ້າຮູ້ຮອດໃບໜ້າໃບຕາໂລດ ແກະຮອຍຮູ້ໂລດ. ເຊິ່ງແຕກຕ່າງຈາກຝັ່ງລາວຂອງພວກເຮົາ ຝັ່ງລາວຂອງພວກເຮົານີ້ ໂອ້ຍ ເປັນອາທິດເປັນເດືອນກໍຍັງບໍ່ຮູ້ວ່າແກະຮອຍໄປໃສ ມາຈັ່ງໃດ ໜ້າຕາເປັນຈັ່ງໃດ. ຢູ່ທາງຝັ່ງໄທນີ້ ເຖິງແມ່ນວ່າຊິປິດໜ້າປິດຕາ ແຕ່ເຂົາເຈົ້າສາມາດແກະຮູບຮ່າງສະລີລະໜ້າຕາອອກມາໄດ້ ກໍຖືວ່າເກັ່ງ. ມາເບິ່ງດູວ່າຄັ້ງນີ້ກໍ່ເຫດຢູ່ທາງຝັ່ງໄທ ຂ້າມມາທາງຝັ່ງລາວຂອງພວກເຮົາຊິລອດບໍ່? ທີ່ຜ່ານມາເຮົາເຄີຍໄດ້ຍິນວ່າໂຈນເນາະ ລັກຫັ້ນລັກນີ້ ປຸ້ນຄຳຫຼາຍຄັ້ງແລ້ວ ຈາກຢູ່ ສປປ ລາວເນາະ ແລ້ວກໍຫວັງວ່າຊິໜີໄປເສບສຸກຢູ່ທາງຝັ່ງໄທ ພໍດີຂຶ້ນໄປຮອດຕາຝັ່ງຝັ່ງປະເທດໄທ ໂດນຈັບສົ່ງກັບຄືນມາໃຫ້ ສປປ ລາວ. ມາເບິ່ງຄັ້ງນີ້ວ່າເຈົ້າໜ້າທີ່ຝ່າຍລາວຂອງພວກເຮົາຊິສາມາດຊອກຈັບສອງຄົນນີ້ສົ່ງໃຫ້ທາງລັດຖະບານໄທໄປດຳເນີນຄະດີໄດ້ຫຼືບໍ່ ທ່ານຜູ້ຊົມ. ເນາະ ອັນນີ້ກໍເຫດການທີ່ມັນເກີດຂຶ້ນ. ໂອ້ຍ ຄືວ່າຄິດຄັກຄິດແນ່ ຄືວ່າເຫີມເກີມຄັກວະ. ປຸ້ນຢູ່ທາງຝັ່ງລາວນີ້ບໍ່ປຸ້ນ ໄປປຸ້ນຢູ່ທາງຝັ່ງໄທ ສຳຜັດວ່າໄປປຸ້ນຢູ່ທີ່ປະເທດທີ່ຄ່ອນຂ້າງວ່າເຈົ້າໜ້າທີ່ຕຳຫຼວດເກັ່ງ ເຈົ້າໜ້າທີ່ຕຳຫຼວດໄຊບອກໄຊເບີ ນັກສືບນັກຫຍັງຕ່າງໆ ເຂົາເກັ່ງເດ້ພີ່ນ້ອງ ທາງຝັ່ງໄທເກັ່ງຢູ່ແລ້ວ. ຄິດຈັ່ງໃດວະ? ຄັນປຸ້ນຢູ່ທາງຝັ່ງລາວມີໂອກາດລອດສູງ ມີໂອກາດລອດສູງປະມານ 90% ແຕ່ວ່າໄປປຸ້ນຢູ່ທາງຝັ່ງໄທນີ້ ເຫັນໜ້າຄ່າຕາ ຮູ້ລົດຂອງກາງ ເອົາໄປຈອດໄວ້ໝ່ອງໃດ ໄປເຊົ່າລົດຢູ່ຮ້ານໃດ ມີເນາະ ມີຮູບພາບ ມີຄລິບວິດີໂອເປັນຫຼັກຖານແລ້ວ ຄືຫຼັກຖານມັດໂຕວ່າເປັນສອງຄົນນີ້ 100% ເປັນຊາວລາວແລ້ວ ທ່ານຜູ້ຊົມ. ເພາະສະນັ້ນແລ້ວເນາະ ຜູ້ໃດເຫັນຮູບພາບນີ້ ຊາວລາວທັງໃກ້ ແລະ ໄກ ທັງໃຕ້ ແລະ ເໜືອ ບໍ່ແນ່ເດ້ນີ້ ບາງທີນີ້ ອອກຈາກຊຽງຂອງລົງມານີ້ ເພິ່ນອາດຈະບໍ່ເຂົ້ານີ້ ເມືອງຕົ້ນເຜິ້ງ ອາດຈະລ່ອງລົງມາ ລ່ອງລົງມາຮອດພີ້ເດ້ ຮອດປາກບອກປາກແບງພີ້ກໍມີເດ້ ຊິຮູ້ວ່າ ຮອດອຸດົມຊອກອຸດົມໄຊ ລົງມາສູ່ຫຼວງພະບາງນີ້ ແລ້ວກໍມາເລາະເຊົ່າຫ້ອງເຊົ່າຫໍຢູ່ພີ້ ແລ້ວກໍແລ້ວໄປ ບາງທີບໍ່ຮູ້ເດ້ທ່ານຜູ້ຊົມເອີຍ. ແຕ່ກໍບໍ່ຮູ້ວ່າເຂົາຊິມາໄກປານນີ້ບໍ່ ຄັນວ່າລຸກທາງພຸ້ນລອຍຄໍມາຮອດພີ້ນະ ໃຊ້ເວລາເຮືອປົກກະຕິ 2 ວັນ ແຕ່ວ່າຄັນເຮືອຈັກທຳມະດານີ້ ນ້ຳມັນຄົງຈະບໍ່ພໍ ຄົງຈະບໍ່ມາຮອດພີ້ດອກ ຄົງຈະຢູ່ບໍລິເວນແຖວໆນັ້ນແຫຼະທ່ານຜູ້ຊົມ. ເຜີໆກໍອາດຈະຕົບຕາວ່າຂ້າມມາທາງຝັ່ງລາວແລ້ວ ເຮັດຄືລ່ອງເຮືອລົງໄປ ໄປເຈີປ່າດົງພົງໄພ ແລ້ວກໍຂຶ້ນຝັ່ງທາງຝັ່ງປະເທດໄທອີກ ແນວນີ້ກໍເປັນໄປໄດ້ເດ້ທ່ານຜູ້ຊົມເນາະ. ສະຫຼຸບລວມແລ້ວກະເຫດການນີ້ ເງິນ 13 ລ້ານບາດນີ້ມັນບໍ່ທຳມະດາ ຖ້າຕີເປັນເງິນກີບ 1 ລ້ານບາດຄືເທົ່າໃດພວກເຈົ້າຮູ້ບໍ່? 1 ລ້ານບາດນີ້ຄື 680 ກວ່າລ້ານກີບ ເອົາໄປຄູນໃຫ້ 13 ຕົກເທົ່າໃດພວກເຈົ້າ? ໂອ້ ຄັນວ່າລອດໄປນີ້ ລວຍ ລວຍຈົນຕຸຍພຸ້ນແຫຼະ ໃຊ້ເງິນເທົ່າໃດ ແຕ່ວ່າຊິເອົາໂຕນີ້ສາມາດໄປຂາຍທອດຕາມຕະຫຼາດໄດ້ບໍ່ຫັ້ນນະ ທ່ານຜູ້ຊົມເອີຍເນາະ. ເອົ້າ ອັນນີ້ກະອັບເດດລ່າສຸດກ່ຽວຂ້ອງກັບໂຈນປຸ້ນທອງຄຳຢູ່ທີ່ພາກເໜືອຂອງປະເທດໄທ ຢູ່ທີ່ຊຽງຂອງນັ້ນເອງ ກໍໄດ້ນຳສະເໜີເນາະ ເອົາມາຝາກເອົາມາຕ້ອນກັນພຽງສ່ຳນີ້. ຄັນວ່າ FC ແຟນຄລັບເຫັນຂ່າວໆນີ້ແລ້ວ ບໍ່ວ່າຈະເປັນພີ່ນ້ອງຊາວລາວຊາວໄທ ພວກເຈົ້າມີຄວາມຮູ້ສຶກແນວໃດ ກໍສາມາດຄອມເມັນມາໄດ້ທາງໃຕ້ຄອມເມັນ. ຄົນທີ່ບໍ່ດີແບບນີ້ ຢ່າສູ່ເອົາມັນໄວ້ ບໍ່ວ່າຈະເປັນຄົນລາວຄົນໄທ ພາກັນຈັດການພວກນີ້ອອກໄປໂລດ. ຖ້າຄັ້ງນີ້ມັນລອດໄປ ດຽວມັນກໍປຸ້ນອີກຢູ່ໃນປະເທດລາວອີກຕື່ມນະ. ເພາະສະນັ້ນແລ້ວ ຈັບສົ່ງມັນໃຫ້ໄປຕິດຄຸກຕະຫຼອດຊີວິດຢູ່ທາງຝັ່ງໄທເລີຍແຮ່ງດີເນາະ. ຄົນລາວບໍ່ຕ້ອງການຄົນແບບນີ້ເຊັ່ນດຽວກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.